ກໍເປັນລົດໄຖທີ່ເພິ່ນຈະໄດ້ແຫ່ແລ້ວ ພໍ່ແມ່ພີ່ນ້ອງກະ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກະຊິໄດ້ມາແຫ່ຮູບປັ້ນຂອງຍາທ່ານຫຼັກຄຳເຈງເນາະ ຢູ່ທີ່ບ້ານຕາແລວ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ຂ້ອຍລົງຄລິບໄປກະຄືມາຕົບແຕ່ງຢູ່ທີ່ວັດເນາະ, ຕົບແຕ່ງແລ້ວແຫຼະ ເພິ່ນມາແຫ່ ມາແຫ່ແລ້ວກະມີເຫດການທີ່ມີຄາດຄິດ ກະຄືອັນຄົນທີ່ເອົາຂະໜົມມາໃຫ້ເດັກນ້ອຍນະ ເພິ່ນກະໄດ້ສອບຖາມຂ້ອຍເນາະ, ກະຄືພວກຕຳຫຼວດນັ້ນແຫຼະ ແລ້ວກະພວກນາຍບ້ານ ເພິ່ນເລີຍເອົາຂ້ອຍໄປເຮັດບົດບັນທຶກ ແບບວ່າມີເຮັດອີກນະ ໃຫ້ມັນເປັນຂໍ້ມູນຄວາມຈິງແບບນີ້ນະ. ຂ້ອຍກະເລີຍໂອເຄ ຂ້ອຍລົບເນາະ ລົບຖິ້ມ ແລ້ວກະແລ້ວຈົບກັນແບບນີ້ນະ ແລ້ວກະແຍກຍ້າຍເນາະ. ຕອນນີ້ຂ້ອຍກະມາຮອດພີ້ແລ້ວ ດຽວຂ້ອຍຈະເກັບພາບບັນຍາກາດໃຫ້ FC ໄດ້ເບິ່ງນຳກັນ. ແມ່ນເລີ່ມຊິໄດ້ແຫ່ແລ້ວເນາະ ເລີ່ມຊິໄດ້ແຫ່ຮູບປັ້ນເພິ່ນລົງມາແລ້ວ. ເພິ່ນເລີຍເຫັນກະກົດແຊໃຫ້ໜຶ່ງແຊ ພໍ່ແມ່ພີ່ນ້ອງເນາະ. ຄົນລະໜຶ່ງແຊເດີ ເປັນກຳລັງໃຈໃຫ້. ຄລິບວິດີໂອນີ້ຂ້ອຍຈະພາຍ່າງໄປເບິ່ງທາງພຸ້ນເລີຍເນາະ. ລົດໄຖນີ້ມີໄດ້ຫຼາຍຄືປີແຕ່ເກົ່າເນາະ, ປີແຕ່ເກົ່າຫາລົດໄຖນະຫຼາຍແຮງເນາະ. ເພາະວ່າເພິ່ນໄດ້ແຜ່ແຕ່ລະບ້ານເນາະ, ປີນີ້ເພິ່ນມີໄດ້ແຜ່ເດ້ທຸກຄົນ. ເພາະວ່າເພິ່ນເອົາແຕ່ຢູ່ໃນບ້ານນັ້ນ ເພາະວ່າມີໄດ້ເຮັດຄືແຕ່ເກົ່າວ່າຊັ້ນເຊເນາະ. ນີ້ ລົດໄຖຈັກຄັນວະ? ລົດໄຖສີ່ຄັນເດີ ແລ້ວກະມີລົດເຍີນຳ ແລ້ວກະລົດເຍີແກ່ຄູບາອາຈານນຳແດ່. ຊິປະມານນີ້ເລີຍເນາະ. ລົດໄຖເພິ່ນກະຕົບແຕ່ງສວຍງາມເນາະ ປະມານນີ້. ແລ້ວເພິ່ນກະຈະແຫ່ນະ ຮູບປັ້ນເພິ່ນລົງມາເນາະ, ແຫ່ຮູບປັ້ນລົງມາຕັ້ງແຕ່ຊິມ ແລ້ວເພິ່ນກະລົງມາພີ້ເລີຍ. ນີ້ ຊິປະມານນີ້. ມັນກະມີຫຼາຍຄືປີແຕ່ເກົ່ານະທຸກຄົນ. ປີນີ້ກະເພິ່ນໄມ່ໄດ້ເຮັດຖືວັນພັກເນາະ, ຖືວັນພັກລາຊະການ ກະຄືເພິ່ນເຮັດຖືມື້ວັນພະຫັດ ກົງກັບມື້ເພັງເລີຍນະທຸກຄົນ. ອັນເຊີນເພິ່ນເປັນທີ່ຮຽບຮ້ອຍແລ້ວ ລູກຫຼານຍາດພີ່ນ້ອງພ້ອມພາກັນຂຶ້ນມາໂຈມຍໍເພິ່ນລົງສູ່ລົດ ຈະໄດ້ເຄື່ອນໄປສູ່ວັດປ່າຫຼັກຄຳຈຽງເນາະ. ສະນັ້ນ ເອົາກ້າມໃຫຍ່ໆແລ້ວເນາະ. ຕອນນີ້ແມ່ນເພິ່ນກຳລັງຈະໄດ້ເອົາຮູບປັ້ນຂອງພໍ່ທ່ານລົງມານະ ພໍ່ແມ່ພີ່ນ້ອງເອີຍ. ເພິ່ນເອົາລົງມາແລ້ວເພິ່ນກໍຈະເຊີລົດໄປເນາະ ເຊີລົດໄປ. ຕອນນີ້ແມ່ນເຮົາກະມາຖ່າຍວິດີໂອໃຫ້ FC ໄດ້ເຫັນໄດ້ຊົມນຳກັນເນາະ. ອະນຸໂມທະນາບຸນນຳກັນເດີ ພໍ່ແມ່ພີ່ນ້ອງເນາະ. ຜູ້ທີ່ມາ ຫຼື ໄມ່ໄດ້ມາກະເຫັນແລ້ວກະກົດໄລກົດແຊນຳກັນເນາະ. ເພິ່ນຈະໄດ້ເອົາຂຶ້ນເຊີລົດແລ້ວ. ນີ້ກໍເປັນລົດໄຖທີ່ເພິ່ນຈະໄດ້ແຫ່ແລ້ວ ພໍ່ແມ່ພີ່ນ້ອງ. ກະອ້າຍໂຈ້ ແລ້ວກະຍາຄູເພິ່ນກະຂີ່ລົດໄຖເນາະ ແລ້ວກະມີອັນນ່າ ທາງນັ້ນເນາະ ທາງນັ້ນຈະເປັນຮູບປັ້ນຂອງພໍ່ທ່ານເນາະ ຊິວ່ານີ້. ແລະຕອນນີ້ແມ່ນເພິ່ນກຳລັງຈະໄດ້ອອກໄປແລ້ວເດີ ຕອນນີ້ເດີ ເພິ່ນກຳລັງຈະໄດ້ອອກໄປ ແລ້ວກະມີຮູບປັ້ນອອກ ແລ້ວກະລົດນີ້ກະຕາມຫຼັງໄປເລື້ອຍໆເດີ ພໍ່ແມ່ພີ່ນ້ອງເນາະ. ດຽວຖ້າຕິດຕາມເບິ່ງນຳກັນ. ມ່ນຂະບວນລົດກຳລັງມາແລ້ວເດີ ພໍ່ແມ່ພີ່ນ້ອງເອີຍ ກຳລັງມາຮອດແຈວັດແລ້ວເນາະ. ດຽວຈະເກັບພາບບັນຍາກາດໃຫ້ໄດ້ເຫັນໄດ້ຊົມນຳກັນ. ເຮົາຢູ່ອັນບ້ານຕາແລ້ວ ກຳລັງມາຖ່າຍຄລິບອັນນ່າ ຖ່າຍຄລິບອັນນ່າ ເພິ່ນເອີ້ນບຸນທາດ. ອໍ ນຶກວ່າຢູ່ເຮືອນ. ອໍ ເພິ່ນນັ້ນມີໄດ້ອັນນັ້ນຊ້ຳ. ອໍ ບຸນຕິ. ແມ່ນໆ ບຸນທາດນີ້. ບໍ່ ເອົາມາຜູ້ດຽວ ມາຕັ້ງແຕ່ມື້ວານນີ້ ມານອນພີ້ເລີຍ ມາຊ່ອຍເວເພິ່ນ. ແມ່ນ. ຮະ ມີໄດ້ງັດເລີຍ ເພາະວ່າອັນ ຊິເອີ້ນວ່າເລີຍ ອັນ ເພິ່ນວ່າອັນ ຊິຮອດກອງປະຊຸມເຂົານັ້ນເດ້ ເຂົາກໍເລີຍມີເຮີງັດ ເຂົາມີອະນຸຍາດ. ໂອເຄປະ. ຖືເອົາຕົ້ນເດີ ຖືເອົາຕົ້ນລົງໄປແຫ່ເນາະ ຕອນນີ້ເດີ. ເອົາຕົ້ນເອົາເຄື່ອງ. ນ້າບ່າວກໍມາກັນໄດ້ ນ້າບ່າວກໍໄດ້ ພໍ່ອະໄພ ກຳລັງຈັດແຖວເປັນລະບຽບ ເປັນລະບົບ ແລ້ວເພິ່ນກໍຈະໄດ້ອັນແຫ່ເຮົາເນາະ. ຕອນນີ້ແມ່ນເພິ່ນຈະໄດ້ແຫ່ເຮົາມາແລ້ວເດີ ພໍ່ແມ່ພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ ວ່າຈະອະລັງການຂະໜາດເລີ ເພາະວ່າທາງນັກຮຽນ ມຊ ຕາແລ້ວນະເດີ ເພິ່ນໄດ້ມາປະກອບໃນການແຫ່ເນາະ ກະອະນຸໂມທະນາບຸນນຳເພິ່ນ ແລ້ວກະອະນຸໂມທະນາບຸນນຳທຸກໆທ່ານທີ່ເຮົາມາຮັບຊົມເບິ່ງ. ຄລິບວິດີໂອນີ້ກະກົດໄລກົດແຊນຳກັນເນາະທຸກຄົນເນາະ ຜູ້ລະໜຶ່ງແຊກໍໄດ້. ຢູ່ດີມີແຮງຄືເກົ່າ ຢູ່ດີມີແຮງຄືເກົ່າ. ຂ້ອຍເອົາອີ່ຫຼີເດ້ ເພິ່ນວ່າຂ້ອຍເຮັດອີ່ຫຼີເດ້. ຕອນນີ້ຂະບວນແຫ່ກະໄດ້ຮອບໜຶ່ງແລ້ວ ພໍ່ແມ່ພີ່ນ້ອງ ເພິ່ນໄດ້ແຫ່ຮອບໜຶ່ງແລ້ວເດີ. ຄູບາອາຈານກໍຖືວ່າຫຼາຍ ທາງພີ່ນ້ອງນາກະທ່າມເຮົາກໍໄດ້ມາອຸປະໂມທະນາຕົ້ນກາລະພຶກສາມັກຄີ ຄືທ່ານເປື້ອງເນາະ ແລະກະສຽງຊີບໍ່ມີ ທັນມີເດີ. ເອົາຕິດໜີ້ໄວ້ສາກ່ອນ ເອົາຈົດຊື່ເພິ່ນໄວ້ເນາະ. ທ່ານໄກ່ທອງມາຈາກນາກະທ່າມ ທ່ານເປື້ອງເນາະ ເອົາຈົດໄວ້. ເອົາ ສະນັ້ນຈະວ່າເພິ່ນໄດ້ມາປະກອບສ່ວນການກຸສົນ ໃນງານສະເຫຼີມສະຫຼອງພະທາດຍາທ່ານຫຼັກຄຳຈຽງ ທີຄາຍຸໂກເຮົາ. ເອົາ ກະພີ່ນ້ອງເຮົາມາຮອດຈອດເຖິງແລ້ວ ກໍໄດ້ແປະໄດ້ໂມກັນໄປນຳເນາະ. ສະນັ້ນຈຶ່ງວ່າຂໍອວຍໄຊໃຫ້ພອນເດີ ທ່ານເປື້ອງ ແລະກະທ່ານໄກ່ເຮົາ ທີ່ເດີນທາງມາຈາກບ້ານນາກະທ່າມເຮົາ. ບຸນຄຳນຳສູ່ປັດໄຈ ເພິ່ນກະທ່ານເປື້ອງ 20,000 ບໍ່ ເທົ່າໃດ? ໂຄດ ໂຄດໄກເລີຍ. ທ່ານເປື້ອງກະ 10,000 ທາງຂະບວນການແຫ່ເຮົາ ເອົາ ກໍຖືວ່າທາງຂະບວນການແຫ່ເຮົາກະຂະບວນກອງອີຕຸມເນາະ. ເພິ່ນຊິຍ່າງໄດ້ສອງຮອບແລ້ວເດີພໍ່ແມ່ພີ່ນ້ອງ ເພິ່ນຊິສອງຮອບແລ້ວ. ຄົນກໍມີຫຼາຍຄືປີແຕ່ເກົ່າເນາະ ມີຫຼາຍຄືປີແຕ່ເກົ່າ. ປີນີ້ກໍຄົນກໍນ້ອຍໆ ນີ້. ຫ່ແລ້ວແຫຼະ ພໍ່ແມ່ພີ່ນ້ອງເນາະ ແຫ່ແລ້ວ ແລ້ວເພິ່ນກະແຍກຍ້າຍກັນອອກໄປເນາະ ໄປຢູ່ຕາມຮົ່ມຕາມຕົ້ນໄມ້ແຫຼະ ພໍ່ແມ່ພີ່ນ້ອງ. ຝົນກະມີແໜ້ນໜາຄືປີແຕ່ເກົ່າແລ້ວເນາະ ວ່າຊື່ວັນເຮົາການແດ່ນະທຸກຄົນ. ຄລິບວິດີໂອນີ້ກະຊິສ່ຳນີ້ແຫຼະທຸກຄົນເນາະ ດຽວເພິ່ນຈັດຮູບປັ້ນເພິ່ນ ເຮົາໄປປະດິດສະຖານໄວ້ທາງຂ້າງໃນ ບ່າວຫວ່າງກະຊິຖ່າຍໃຫ້ເບິ່ງ ແລ້ວກະບ່າວຫວ່າງກະຊິໄດ້ອຳລາພາຈາກ FC ທຸກຄົນທຸກທ່ານເນາະ. ຈຳນວນເງິນຢູ່ 300,000 ກີບ ເອົາເພື່ອພາກສ່ວນໄມ້ເດີ ພາກສ່ວນໄມ້ເອົາມາວາງໄວ້ແລ້ວ. ວິດີໂອນີ້ກະຊິໄດ້ຈົບໄປພຽງສ່ຳນີ້. ຂໍມົກຂອບຄຸນ FC ທີ່ຢູ່ພາຍໃນ ແລະ ຕ່າງປະເທດທີ່ຮັບຊົມເບິ່ງງານບຸນຊາວບ້ານມາແຫ່ຮູບປັ້ນຢູ່ທີ່ບ້ານຕາແລ້ວ ເມືອງຈຳພອນ ແຂວງສະຫວັນນະເຂດ. ວິດີໂອໜ້າເຮົາມາພໍ້ກັນໃໝ່. ຄລິບນີ້ບ່າວຫວ່າງຂໍກ່າວຄຳວ່າສະບາຍດີ ຢູ່ດີມີແຮງທຸກຄົນທຸກທ່ານ.